ບ້ານໝູ່ຂ້ອຍແມ່ນເຂົ້າບໍ່ໄດ້ເລີຍ. ອັນນີ້ແມ່ນຖ້ວມເບິດບ້ານເລີຍເດ້. ເຮືອນຫຼັງນີ້ຊິມາໃຫຍ່ຄັກແທ້ວະ. ບໍ່ຖ້ວມເຮືອນລາວ. ມາກັບກິດຕິພູຄູ່ໃຈ ຂີ່ມ່ວນນັ້ນລະ. ພວມແຕ່ງມາແລ້ວເນາະທຸກຄົນເນາະ. ເປັນໄດຮອນດ້າວິນ ພໍດີຂີ່ເບິ່ງນ້ຳຖ້ວມ. ໂອ້ ໄດ້ຢູ່ບໍ່? ມັນຍັງວ່າປານ້ອຍບໍ່? ປາຊິວບໍ່? ເອີຍ ກຸ້ງ ຂາຍບໍ່? ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຕອນນີ້ກະປາກເຊ ຝົນຕົກແຕ່ມື້ຄືນນີ້ ຝົນຕົກແຕ່ມື້ຄືນນີ້ຈົນຮອດດຽວນີ້ບໍ່ທັນເຊົາ. ແຕ່ວ່າດຽວນີ້ມັນກະຫຍິບໆແຫຼະ ນ້ຳກະຖ້ວມເບິດເມືອງປາກເຊ. ຂ້ອຍຢ້ານວ່າຊິເປັນຄືປີ 2019 ຢູ່ ນ້ຳຖ້ວມປາກເຊ. ດຽວມື້ນີ້ເຮົາຊິພາທຸກຄົນໄປເລາະເບິ່ງນ້ຳຖ້ວມເນາະທຸກຄົນ ເລາະເບິ່ງນ້ຳຖ້ວມຢູ່ເມືອງປາກເຊ ໄປກັບຮອນດ້າ. ແຕ່ວ່າຊິຂີ່ລົດຈັກຮອນດ້າວິນທີ່ແປງແລ້ວໃໝ່ໆ. ພວມແປງແລ້ວໃໝ່ໆທຸກຄົນ ສະຕາດອີ່ສັງກໍໄດ້ເບິດເດນີ້. ໄປຮອນດ້າ ຂຶ້ນໜ້າຫຼືຂຶ້ນຫຼັງ? ຝົນກໍຕົກແຍະໆຢູ່ເນາະ. ຂຶ້ນຫຼັງ ມາປຽກເດ້. ສອງພໍ່ລູກພາກັນໄປນະ. ໄປທຸກຄົນ. ດຽວຊິເຈີກັນຢູ່ພຸ້ນທຸກຄົນ. ດຽວຊິຂັບລົດກ່ອນ ເພາະມັນຂັບຍາກແດ່ ມັນມີຂາດ ລົດມີຂາດເດ້. ຕອນນີ້ສອງພໍ່ລູກກໍຂີ່ມາແຖວເຂດນີ້ເນາະທຸກຄົນເນາະ. ຍັງບໍ່ຮອດ ເຂດນີ້ກໍນ້ຳຖ້ວມເບິດແຫຼະ. ເຫັນບໍ່ເຮືອນຄົນແຖວນັ້ນ ເຫັນແຕ່ຫຼັງຄາ ແຖວນັ້ນເຫັນແຕ່ຫຼັງຄາເບິດແຖວນັ້ນ. ເອີ ເຫັນແຕ່ຫຼັງຄາເຮືອນ. ຟາກນີ້ກໍຖ້ວມ ຟາກນີ້ກໍກຳລັງຊິຖ້ວມ. ຟາກນີ້ເຫັນແຕ່ຫຼັງຄາ. ດຽວເຮົາຊິໄປເບິ່ງອີກບ່ອນໜຶ່ງເນາະ ບ່ອນສົບເຊ. ສົບເຊນີ້ແມ່ນຖ້ານ້ຳລົ້ນນ້ຳຂອງນີ້ແມ່ນຖ້ວມແທ້ແນ່ນອນເນາະ. ຄົນມາຫາປາກໍເຕັມຢູ່ນີ້ ຖ້ວມໝົດແຫຼະ. ແຕ່ກີ້ມັນເປັນທົ່ງ ເຂົາລ້ຽງງົວລ້ຽງຄວາຍຢູ່ນີ້ ນ້ຳມັນລົ້ນນ້ຳຂອງ. ເອີ ແຕ່ກີ້ມັນຕົກມີທົ່ງນາ. ເອີ ມັນຖ້ວມໝົດແຫຼະ. ໂອ້ ນ້ຳຖ້ວມເບິດ. ອີຫຍັງ? ເຫັນແຕ່ຫຼັງຄາເຮືອນເຂົາ ຖ້ວມເບິດແຫຼະເຮືອນແຖວນີ້. ມາກິດຕິພູ. ໄປ ດຽວເຮົາຊິຂີ່ເລາະໆໄປແຖວໃນເມືອງພຸ້ນ. ໃນເມືອງກໍມີຖ້ວມຄືກັນທຸກຄົນ. ຕອນນີ້ກໍມາເຂດໃນເມືອງຂອງເມືອງປາກເຊເນາະທຸກຄົນເນາະ. ບ້ານໝູ່ຂ້ອຍແມ່ນເຂົ້າບໍ່ໄດ້ເລີຍ. ອັນນີ້ແມ່ນຖ້ວມເບິດບ້ານເລີຍເດ້. ເປັນທາງຊອຍເຂົ້າໄປເຂດໃນເມືອງປາກເຊ ຊິນຈັງເນາະ. ເຂົ້າໄດ້ບໍ່ລະ? ບໍ່ ເຂົ້າບໍ່ໄດ້ເລີຍ ຖ້ວມເບິດບ້ານເລີຍນີ້. ເລິກເຕີບເດ້ນີ້ ຫຼຸບຫົວພຸ້ນແລ້ວນີ້. ຕາຍ ເຂດຟາກນັ້ນກໍຖ້ວມຄືກັນ ຟາກເບື້ອງນັ້ນກໍຖ້ວມ ສອງຟາກທາງນີ້ແມ່ນຖ້ວມເບິດ. ເພາະວ່າເຂດນີ້ມັນເປັນເຂດຄອງນ້ຳເນາະທຸກຄົນເນາະ ເປັນຄອງນ້ຳ ແລ້ວກໍເປັນບ່ອນເປັນຄອງນ້ຳຫັ້ນນະ ແບບວ່ານ້ຳມັນລະບາຍບໍ່ທັນ ມັນກໍເລີຍແບບເຮັດໃຫ້ມັນຖ້ວມ. ໄປ ດ້າ ເຮົາໄປຕໍ່. ໃຫ້ວັນດ້າຈັບກ້ອງໃຫ້ເນາະ. ລະວັງທໍ່ດາດເດີ ລະວັງຊິເອົາແກະຈໍ້ໆ. ເອົາ ວັນດ້າຈັບກ້ອງໃຫ້ເດີ ປິ່ນຖ່າຍເບື້ອງໄປມານຳເດີ. ວັນດ້າຈັບກ້ອງໃຫ້ເດ້ນີ້ ຈັບເຮັດໜ້າເຈົ້າໜ້ອຍຕິ. ວັນດ້າຈັບກ້ອງໃຫ້ ເລາະເບິ່ງນ້ຳຖ້ວມໃນເມືອງ. ເບິ່ງທາງນະເບິ່ງ ຫັນເບິ່ງທາງແດ່ ປິ່ນກ້ອງໄປເບື້ອງນັ້ນ ເບິ່ງທາງແດ່ ປິ່ນແບບນັ້ນຕິ ປິ່ນໄປເບື້ອງນະ ເບິ່ງທາງນຳ. ບໍ່ແມ່ນ ປິ່ນແບບນີ້ ປິ່ນໄປເບື້ອງນະ. ເອີ ເອີ ເຫັນບໍ່ທາງ? ວັນດ້າຈັບກ້ອງ. ດຽວເຮົາຈະໄປເບິ່ງແຖວສົບເຊກ່ອນເນາະທຸກຄົນເນາະ. ເຂດນີ້ນ້ຳຖ້ວມເບິດແລ້ວນີ້ ລົດ ເຫັນວ່າລົດເຂົາຈອດຢູ່ ຢູ່ບໍ່ໄດ້ ເຂົາມາຈອດຢູ່ເທິງພີ້ ມັນຈະວ່ານ້ຳມັນຖ້ວມ ຝົນມັນຕົກ. ຕອນນີ້ກໍມາແຄມຂອງເນາະທຸກຄົນເນາະ. ປ້າ ນ້ຳໄຫຼແຮງຂະໜາດ. ດຽວເຮົາຊິໄປອີກຈຸດໜຶ່ງ ຈຸດໜຶ່ງໜ້າຈະນ້ຳຖ້ວມແຮງຂະໜາດເນາະ ຢູ່ບ່ອນນະ ໜ້າຈະລົ້ນຕະລິ່ງແຫຼະ. ແຕ່ວ່າເຂດນີ້ກະນ້ຳຂຶ້ນມາແຮງແຫຼະ. ປ້າ ຫັ້ນແຫຼະ ຝັ່ງນີ້ກໍຖ້ວມແລ້ວ ເຮືອນຕ່ຳໆຝັ່ງນີ້ ເພາະໂຕນີ້ເປັນຄູນ້ຳເດ້ ຖ້ວມເບິດດ້ວຍນ້ຳ ຕາຍຄັກ ຖ້ວມເບິດລະ ຖ້ວມແລ້ວນະນີ້ ຖ້ວມແທ້ແນ່ນອນເນາະ. ອັນນັ້ນເມືອງປາກເຊເນາະທຸກຄົນເນາະ ອັນນີ້ຟາກທ່າຫີນ ຖ້ວມ ຄົນມາຫາປາເຕັມຢູ່. ດຽວເຮົາຊິໄປເບິ່ງ ດຽວຊິພາທຸກຄົນໄປເບິ່ງຄົນຕຶກເບັດເນາະ. ຄົນຢູ່ຟາກນັ້ນກໍເຕັມຢູ່. ໂວ້ ຖ້ວມນຳ. ປ້າ ເຮືອນຫຼັງນີ້ສະມາໃຫຍ່ແທ້. ໂວ້ ເຮືອນຫຼັງນີ້ສະມາໃຫຍ່ຄັກແທ້ວະ. ບໍ່ຖ້ວມ ເຮືອນລາວສູງຢູ່ ແຕ່ວ່າເຂດນີ້ຖ້ວມແນ່ນອນເນາະທຸກຄົນເນາະ. ໂອ້ ປາກເຊຖ້ວມແນ່ນອນເນາະ ຖ້າຝົນຍັງຕົກລິນແບບນີ້ ກາຣັນຕີໄດ້ເລີຍວ່າຖ້ວມແນ່ນອນ. ລົດຄູ່ໃຈກິດຕິພູກັບລູກຊາຍ ມ່ວນບໍ່ຕາ? ຕອນນີ້ກະມາເບິ່ງຄົນກະຫາປາ ນ້ຳຊິລົ້ນຕະລິ່ງແລ້ວເນາະທຸກຄົນເນາະ. ຍັງອີກໜ້ອຍດຽວກະລົ້ນຕະລິ່ງ ອີກໜ້ອຍດຽວເນາະຕາເນາະ. ໄປ ໄປຫາປາກັບລາວ ມາກັບກິດຕິພູຄູ່ໃຈ ຂີ່ມ່ວນນະຕາ. ພວມແຕ່ງມາແລ້ວເນາະທຸກຄົນເນາະ ເປັນໄອ້ຮອນດ້າວິນ ພໍດີຂີ່ເບິ່ງນ້ຳຖ້ວມ. ໂອ້ ໄດ້ຢູ່ບໍ່? ແມ່ນຫຍັງວ່າ ປານ້ອຍບໍ່ ປາຊິວບໍ່? ເອີຍ ກຸ້ງ ຂາຍບໍ່? ຂາຍ ໂອ້ ຂາຍອີກ. ໂອ້ ໄດ້ກຸ້ງຫຼາຍເລີຍ ລາວມາສອນ ເປັນຕາມ່ວນຂະໜາດເດ້ນີ້. ບໍ່ຕົກຜັກບໍ່? ບໍ່ມີຜັກບໍ່ວ່າຢູ່ນະວະ? ລະວັງຕົກຜັກເດີ. ກໍເຂົາມາສອນແຕ່ກຸ້ງບັກຫຼາຍໆນີ້. ໂອ້ ທາງໃດກໍມາສອນແທ້ນີ້ ກຸ້ງບັກຫຼາຍ. ເຮົາໄປເບິ່ງກຸ້ງແລ້ວບໍ່? ຕາມ່ວນເວີຍ ເອົາກະແຈລົດເຮົາກ່ອນລະ. ໄປເບິ່ງ ໄປເບິ່ງ ເບິ່ງ ເບິ່ງລາວສອນມາກໍໄດ້ກຸ້ງຫຼາຍແທ້ລະວະນີ້. ໂອ້ ເລິກບໍ່ບ່ອນນີ້ວະ? ໄຕ່ມາຕາ ລະວັງຕົກເດີ. ອໍ ເບິ່ງລາວສອນກຸ້ງນີ້ ໄດ້ຢູ່ ນີ້ ໄປເບິ່ງ ໄປເບິ່ງພີ້ ໄປເບິ່ງລາວເກັບຂ້າງພີ້. ຍ່າງໄຕ່ພຸ້ນ ໄຕ່ພຸ້ນ. ເອົາປາຄູ່ມາ ເອົາຄູ່ມາແດ່ ໂດດລົງ. ເອີ ກໍພໍໄດ້ຂອງລາວເດນີ້. ນ້ຳເລືອກຄູ່ອີກອັນໜຶ່ງ. ໂອ້ ເປັນກຸ້ງນ້ຳຂອງ ຂອງເຕັມ ເຕັມ ເກັບຊ່ອຍລາວລະ ເກັບໃຫ້ລາວ ເກັບໃຫ້ລາວ. ມາ ຂ້ອຍຊິເກັບຊ່ອຍນະ. ລະວັງຄູ່ຂວາງນະ. ນີ້ ໂອ້ໂຫ ໂອ້ ບັນດາກໍມາເກັບກຸ້ງແລ້ວເນາະ. ເກັບເດີດາ. ບັນດາແຮ່ງມັກກັນເດີເກັບກຸ້ງນີ້. ບໍ່ມີປີງຕິນ້ຳຂອງ ເອີ ນ້ຳເຊແລ້ວເນາະນີ້. ມີບໍ່ປີງ? ບໍ່ມີຕິ? ມີບໍ່? ໃສ່ ໂອ້ ມີກະປູຫອຍ. ບໍ່ມີຕິ ນ້ຳໄຫຼບັກແຮງນີ້ ຊິມີຈັກເທື່ອເນາະຕາ. ສອນບໍ່ຕາກັບລາວ? ນ້ຳຂອງກໍໃກ້ຊິລົ້ນຕະລິ່ງແລ້ວນະທຸກຄົນເນາະ. ເບິ່ງເດ້ ອັນນີ້ແມ່ນນ້ຳຂອງ ອັນນີ້ແມ່ນນ້ຳເຊເນາະ ນ້ຳເຊໂດນ. ຄົນລະກໍມາຕຶກເບັດອີ່ສັງເຕັມຢູ່. ຕົກອີກປະມານ 2 ມື້ ລົ້ນແທ້ແນ່ນອນເນາະ. ແຖວເຂດໃນເມືອງນີ້ຖ້ວມໝົດແຫຼະ ກໍຄືທຸກຄົນເຫັນຫັ້ນແຫຼະ. ໃສ ກ້າບໍ່ລົງ? ຢ້ານເນາະ. ເອົ້າ ມີແຂ້ ໄປ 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 ໄປ. ຢ້ານ ຢ້ານ ຢ້ານ. ຍ່າງເລາະກັບບັນໄດ. ໂອ້ ຊິຖ້ວມເດ້ລະ ຖ້ວມ ພໍດີເຈົ້າມາລອຍເນາະ. ເປັນຫຍັງ? ຢ້ານ. ໂອ້ ຈົນພຽງນະ ພຽງກັບທາງນະ ຄັນບໍ່ມີກັນເຈື່ອນ ເພາະວ່າກັນເຈື່ອນມັນມາເຮັດໄດ້ປະມານ 2 ປີ ຄັນມີກັນເຈື່ອນນີ້ຖ້ວມແທ້ແນ່ນອນເນາະ. ອັນນີ້ມັນມີກັນເຈື່ອນຊື່ໆ ທຸກຄົນ. ໂອ້ ລົດຈັກເຮົາກໍຈອດຢູ່ ກິດຕິຟູ ກິດຕິຟູກໍຈອດຢູ່ດຸ່ມ. ສາມໂຕ ສາມໂຕເນາະ. ໂອ້ ເຫຼົ້າຫວາ ໂອ້ ດື່ມ ໄປພຸ້ນ ໄປພຸ້ນ ເລື່ອງພາໄປພຸ້ນ ໄປ ເຫຼົ້າກໍຕິວະ. ສອນກຸ້ງກໍເມົາເນາະ ເລີຍ ສອນກຸ້ງ ສອນໄປສອນມາເມົາຊ້ຳເນາະ. ບໍ່ໄດ້ເມືອຄົນກຸ້ງບໍ່? ຮະ? ບໍ່ໄດ້ເມືອຄົນກຸ້ງບໍ່? ກໍໄປຢູ່ອ້າຍ. ໄປ ໂອ້ ທາງນີ້ກໍເກັບ ໃສ່ເມົາ ສອນກຸ້ງນຳ ກິນເຫຼົ້ານຳ ບໍ່ຮູ້ ຢ້ານແຕ່ສອນໄປສອນມາຈົມນ້ຳຫັ້ນຕິ ນ້ຳຂອງຊ້ຳເນາະ. ໄປ ຈົນຊິຮອດ ຮອດແລ້ວເດ້ນີ້ ພຽງແລ້ວເດ້ນີ້. ບໍ່ ນີ້ແມ່ນພຽງແລ້ວເດ້ນີ້ລະ ມັນຕ້ອງຮອດອີກເດ້. ພຽງແລ້ວເດ້ນີ້ທຸກຄົນເອີຍ ຄັນບໍ່ມີກັນເຈື່ອນນີ້ແມ່ນຮຽບຮ້ອຍ ລ້ານເປີເຊັນເລີຍແຫຼະນີ້. ໄຕ່ເດີ ລະວັງຕົກເດີ ຄ່ອຍໄຕ່ເດີ. ໄຕ່ ໄຕ່ ໄຕ່ໄປແລ້ວ. ໄຕ່ໄປແລ້ວ. ສະບາຍດີອ້າຍ ສະບາຍດີ ສະບາຍດີ ສະບາຍດີ. ເດ້ ກິດຕິພູຫັ້ນລະ. ເອົ້າ ແຍງລາວລັກເມືອຊະບໍ່ ແຍງ. ໄປ.